ເສດຖະກິດລາວເລີ່ມດີ, ເງິນເຟີ້ຫຼຸດລົງ 8.3%. ເຈົ້າ, ກ່ອນອື່ນໝົດທີ່ເຮົາຈະເບິ່ງຂ່າວ, ກໍຢາກໃຫ້ທ່ານຜູ້ຊົມຊ່ວຍພິຈາລະນາໃນການຮັບເບິ່ງຮັບຊົມຂ່າວທີ່ທາງແອດມິນໄດ້ສະເໜີ, ບໍ່ວ່າຈະເປັນໃນຄັ້ງນີ້ກໍຄືໄລຍະທີ່ຜ່ານມາ. ເຖິງແມ່ນວ່ານີ້ຕົວເລກມັນເລີ່ມດີ ກ່ຽວກັບເສດຖະກິດບ້ານເຮົາເລີ່ມດີຂຶ້ນ, ກ່ຽວກັບໄພເງິນເຟີ້ຫຼຸດລົງ, ກະທ່ວງທ່າວ່າມັນຈະເປັນບວກ, ແຕ່ວ່າກໍຍັງມີສຽງຈົ່ມວ່າຈາກທາງພໍ່ແມ່ພີ່ນ້ອງປະຊາຊົນຫຼາຍໆຂົງເຂດດ້ວຍກັນ, ໂດຍສະເພາະແມ່ນຜູ້ທີ່ມີລາຍໄດ້ຕ່ຳ ແລະ ກັບຜູ້ທີ່ຢູ່ໃນໃຊ້ເສັ້ນທາງທີ່ມີການເປັນບວກເປັນຂຸມ ທີ່ຍັງບໍ່ທັນໄດ້ມີການບູລະນະຮັກສາສ້ອມແປງ ຫຼືວ່າເຮັດຄືນໃໝ່. ສະນັ້ນກໍສົ່ງຜົນກະທົບເດືອດຮ້ອນໃຫ້ກັບຜູ້ທີ່ສັນຈອນໃນເສັ້ນທາງດັ່ງກ່າວ, ໂດຍສະເພາະແມ່ນເສັ້ນທາງທີ່ຍັງບໍ່ທັນໄດ້ມີການສ້ອມແປງ ຫຼືວ່າເຮັດທາງໃໝ່. ສະນັ້ນກໍມີສຽງຈົ່ມວ່າກັນຢູ່. ບັດນີ້ເຮົາມາເບິ່ງຂ່າວກ່ຽວກັບທາງບວກ. ແນ່ນອນຫຼາຍຄົນດຽວນີ້ເບິ່ງແລ້ວນີ້ກໍບໍ່ຢາກເຊື່ອປານໃດແລ້ວ ກ່ຽວກັບເລື່ອງທາງທີ່ບວກ, ເພາະວ່າເຂົາເຈົ້າຄິດວ່າມັນມີແຕ່ເຈີຜົນກະທົບມາຕະຫຼອດ, ບວກກັບກ່ຽວກັບເລື່ອງທີ່ເຈີເປັນປະຈຳ, ບໍ່ວ່າຈະເປັນທັງຄ່າໄຟຟ້າ, ຄ່ານ້ຳ, ຄ່າໄຟ, ຄ່ານ້ຳ, ຖະໜົນຫົນທາງທີ່ຍັງບໍ່ທັນໄດ້ຮັບການບູລະນະຮັກສາທີ່ດີ. ສະນັ້ນກະມີສຽງຈົ່ມວ່າຢູ່. ເຮົາກະຢາກຝາກ ການພັດທະນາມັນກະເວົ້າເລື່ອງເງິນເນາະເຈົ້າທ່ານຜູ້ຊົມ. ໃຫ້ດີແທ້ກະຄ່ອຍເປັນຄ່ອຍໄປ, ກະໄດ້ສູ້ໄປນຳກັນຫັ້ນລະເຈົ້າ ພໍ່ແມ່ພີ່ນ້ອງປະຊາຊົນເຮົາ, ລວມທັງແອດມິນພ້ອມເນາະ. ເຮັດຈັ່ງໃດເຮົາຈະຜ່ານຜ່າອຸປະສັກຄວາມຫຍຸ້ງຍາກ ກະຊ່ວຍໆກັນເຈົ້າ. ຂໍອະໄພທີ່ເວົ້າແບບນີ້ ເນື່ອງຈາກວ່າເຮົາກະບໍ່ແມ່ນຈະສາມາດເຮັດຫຍັງໄດ້. ຢ່າງໜ້ອຍບ່ອນໃດທີ່ມັນບໍ່ຄັກບໍ່ແນ່ ເຮົາກໍສາມາດຕຳໜິຕິຕຽນໃນຮູບແບບສ້າງສັນ, ນີ້ກະບໍ່ໄດ້ຜິດເພິ່ນດອກເຈົ້າທ່ານຜູ້ຊົມ. ເອົາມາເບິ່ງຂ່າວດີນີ້ເນາະເຈົ້າ, ກໍຄືເສດຖະກິດລາວດີ, ເງິນເຟີ້ຫຼຸດລົງເຖິງ 8.3%. ແອດມິນເອງກະອ້າງອີງຂ່າວສານມາຈາກທາງໜັງສືພິມປະຊາຊົນນີ້ ເພິ່ນກະເປີດເຜີຍໃຫ້ຮູ້ວ່າ ມື້ວານນີ້ເຂົ້າພົວພັນວຽກຢູ່ທະນາຄານແຫ່ງ ສປປ ລາວ ໄດ້ພົບກັບທ່ານ ພານຸສັກ ແກ່ນວົງພະຈັນ ກຳມະການພັກ ຫົວໜ້າຫ້ອງການ ທຫລ ກໍໄດ້ສົນທະນາບັນຫາເສດຖະກິດເງິນຕາ ໂດຍທ່ານຊີ້ວ່າ ອັດຕາເງິນເຟີ້ເດືອນພຶດສະພາ 2025 ຫຼຸດລົງມາທີ່ 8.3% ໃນຂະນະທີ່ເດືອນເມສາຢູ່ທີ່ລະດັບ 11.1%, ໃນເດືອນມີນາອັດຕາເງິນເຟີ້ 11.2%. ສັງເກດການປ່ຽນແປງລາຄາສິນຄ້າ ເດືອນພຶດສະພາ 2025 ທຽບກັບເດືອນເມສາ 2025 ລາຄາສິນຄ້າຍັງສືບຕໍ່ເພີ່ມຂຶ້ນ. ໃນນີ້ ໝວດສຸຂະພາບ ແລະ ຢາເພີ່ມຂຶ້ນ 1.7%, ໝວດສະບຽງອາຫານ ແລະ ເຄື່ອງດື່ມທີ່ບໍ່ແມ່ນທາດເຫຼົ້າເພີ່ມຂຶ້ນ 0.6%, ພົ້ນເດັ່ນປະເພດຊີ້ນເພີ່ມຂຶ້ນ 1.2%, ໝວດສິນຄ້າ ແລະ ການບໍລິການອື່ນໆເພີ່ມຂຶ້ນ 2.8%, ພົ້ນເດັ່ນກຸ່ມວັດຖຸມີຄ່າເພີ່ມຂຶ້ນ 4.7%, ເຊິ່ງລາຄາຄຳພຸ່ງຂຶ້ນ 5.5%. ທ່ານຫົວໜ້າຫ້ອງການ ທຫລ ກໍໄດ້ເປີດເຜີຍຕື່ມອີກວ່າ ໄລຍະເດືອນເມສາ 2025 ເປັນຕົ້ນ, ການຄຸ້ມຄອງອັດຕາແລກປ່ຽນ ແລະ ຄຸ້ມຄອງເງິນຕາຕ່າງປະເທດ, ທາງທະນາຄານແຫ່ງ ສປປ ລາວ ເອງກໍສືບຕໍ່ປະຕິບັດນະໂຍບາຍອັດຕາແລກປ່ຽນຕາມກົນໄກຕະຫຼາດທີ່ມີການຄຸ້ມຄອງຂອງລັດ ຢູ່ໃນຂອບເຂດບໍ່ເກີນບວກ 6.5% ທຽບໃສ່ອັດຕາແລກປ່ຽນອ້າງອີງ ແລະ ສືບຕໍ່ເກັບຊື້ເງິນຕາຕ່າງປະເທດຈາກພາກສ່ວນຕ່າງໆ, ໂດຍສະເພາະແມ່ນຜູ້ສົ່ງອອກ ແລະ ຜູ້ລົງທຶນໂດຍກົງຈາກຕ່າງປະເທດ ເພື່ອສ້າງຄວາມເຂັ້ມແຂງໃຫ້ຄັງສຳຮອງເງິນຕາຕ່າງປະເທດ ແລະ ຮອງຮັບໃຫ້ການດັດສິນຄ້າບຸລິມະສິດຈຳເປັນ. ເຊິ່ງມາຮອດທ້າຍເດືອນເມສາ 2025 ຄັງສຳຮອງເງິນຕາຕ່າງປະເທດທີ່ຢູ່ໃນພາຍໃຕ້ການຄຸ້ມຄອງຂອງທະນາຄານແຫ່ງ ສປປ ລາວ ສາມາດກຸ້ມການນຳເຂົ້າໄດ້ 4.53 ເດືອນ. ມາຮອດທ້າຍເດືອນເມສາ 2025 ໄດ້ມີບໍລິສັດມາຂໍອະນຸຍາດນຳໃຊ້ເງິນຕາຕ່າງປະເທດຈຳນວນເຈັດບໍລິສັດ. ໃນນັ້ນ, ບໍລິສັດທີ່ໄດ້ຮັບອະນຸຍາດໃຫ້ນຳໃຊ້ເງິນຕາຕ່າງປະເທດມີຫ້າບໍລິສັດ. ທະນາຄານແຫ່ງ ສປປ ລາວ ໄດ້ອອກໜັງສືຢັ້ງຢືນເພື່ອເປີດ ບັນຊີເງິນຝາກສະເພາະ ກ່ຽວກັບການນຳເຂົ້າສົ່ງອອກໃຫ້ບໍລິສັດນຳເຂົ້າສົ່ງອອກຈຳນວນ 5,277 ບໍລິສັດ. ໃນນີ້ມີ 3,429 ເທື່ອບໍລິສັດໄດ້ເປີດ ໄດ້ຫັນບັນຊີສະເພາະທັງໝົດ 10,308 ບັນຊີ ຢູ່ 29 ທະນາຄານ. ພ້ອມດຽວກັນນີ້ ຍັງໄດ້ປະສານສົມທົບກັບເຈົ້າໜ້າທີ່ທີ່ກ່ຽວຂ້ອງ ກວດກາກັບທີ່ບັນດາຮ້ານຂາຍເຄື່ອງວັດສະດຸກໍ່ສ້າງ ແລະ ຮ້ານແລກປ່ຽນເງິນຕາທີ່ບໍ່ໄດ້ຮັບອະນຸຍາດຢູ່ນະຄອນຫຼວງວຽງຈັນ. ກ່ຽວກັບການຄຸ້ມຄອງທະນາຄານທຸລະກິດ, ໂດຍສະເພາະແມ່ນທະນາຄານຄຳ ໄດ້ໃຫ້ບໍລິການລູກຄ້າຫຼາກຫຼາຍຜະລິດຕະພັນ ເຊັ່ນ ການຮັບຝາກຄຳ, ການຮັບຝາກເງິນບັນຊີກະແສລາຍວັນ, ການບໍລິການຊື້ຂາຍຄຳຜ່ານເຄົາເຕີ ແລະ ຕູ້ຈຳໜ່າຍວັດຖຸມີຄ່າອັດຕະໂນມັດ, ການຢັ້ງຢືນຄຸນນະພາບຄຳ, ບໍລິການເກັບຮັກສາວັດຖຸມີຄ່າ. ສຳລັບບັນຊີການຮັບຝາກຄຳຈາກລູກຄ້າທັງໝົດ 1,821 ບັນຊີ. ສຳລັບການຈັດຕັ້ງປະຕິບັດສອງນະໂຍບາຍສິນເຊື່ອ ມາຮອດວັນທີ 18 ເມສາ 2025 ນະໂຍບາຍສິນເຊື່ອເພື່ອກະຕຸ້ນເສດຖະກິດ ໄດ້ຄົ້ນຄວ້າອະນຸມັດໃຫ້ 47 ຫົວໜ່ວຍເຂົ້າຮັບນະໂຍບາຍດັ່ງກ່າວ. ລວມວົງເງິນເຖິງທີ່ເປັນແຫຼ່ງທຶນຂອງທະນາຄານແຫ່ງ ທທກ ຈຳນວນ 4,652.20 ຕື້ກີບ. ທຫລ ໄດ້ຊຳລະດອກເບ້ຍສົມທົບງວດເດືອນພະຈິກ 2023 ຫາເດືອນກຸມພາ 2025 ໃຫ້ 44 ຫົວໜ່ວຍ, ລວມວົງເງິນສົມທົບທັງໝົດ 68.60 ຕື້ກີບ, ຊຶ່ງກວມ 2.74% ຂອງແຜນປີ 2025. ນະໂຍບາຍສິນເຊື່ອເພື່ອກະຈາຍແຫຼ່ງທຶນສູ່ທ້ອງຖິ່ນ ມີ 767 ຫົວໜ່ວຍທຸລະກິດໄດ້ຮັບນະໂຍບາຍດັ່ງກ່າວ, ລວມວົງເງິນ 1,420.48 ຕື້ກີບ, ແຕ່ການເບີກຖອນເງິນກູ້ຕົວຈິງມີ 1,247.26 ຕື້ກີບ, ກວມເອົາ 87.81% ຂອງວົງເງິນອະນຸມັດທັງໝົດ. ທະນາຄານແຫ່ງ ສປປ ລາວ ຍັງສຸມໃສ່ຮັກສາສະຖຽນລະພາບທາງດ້ານລາຄາ, ກໍຄືອັດຕາເງິນເຟີ້, ໂດຍໄດ້ຄົ້ນຄວ້າ ແລະ ນຳໃຊ້ບັນດາເຄື່ອງມືນະໂຍບາຍເງິນຕາ ເພື່ອຄວບຄຸມປະລິມານເງິນ M2 ໃຫ້ຢູ່ໃນລະດັບທີ່ແທດເໝາະກັບສະພາບເສດຖະກິດ. ສະແດງອອກຄື ສືບຕໍ່ຮັກສາອັດຕາດອກເບ້ຍພື້ນຖານຂອງ ທຫລ ສະກຸນເງິນກີບ ໄລຍະບໍ່ເກີນ 7 ວັນ ໄວ້ໃນລະດັບເດີມຄື 10% ຕໍ່ປີ, ຮັກສາອັດຕາສ່ວນເງິນແຮຝາກບັງຄັບໄວ້ໃນລະດັບເດີມຄື ສະກຸນເງິນກີບລະດັບ 8% ແລະ ສະກຸນເງິນຕາຕ່າງປະເທດຢູ່ໃນລະດັບ 11%. ຮັກສາໂຄງປະກອບເງິນແຮຝາກບັງຄັບສະກຸນເງິນກີບທີ່ເປັນພັນທະບັດຢູ່ໃນລະດັບຄື 10% ໄດ້ຊຸກຍູ້ຕະຫຼາດ ເປີດໃຫ້ມີການເຄື່ອນໄຫວຫຼາຍຂຶ້ນ ໂດຍສືບຕໍ່ການອອກພັນທະບັດ ທຫລ ໄລຍະ 7 ວັນ, 3 ເດືອນ ແລະ 6 ເດືອນ ເພື່ອດັດປັບສະພາບຂອງສ່ວນເກີນຂອງ ທທກ ດ້ວຍກົນໄກປະມູນ ເຮັດໃຫ້ຍອດເຫຼືອປັດຈຸບັນມີທັງໝົດ 7,695.15 ຕື້ກີບ. ກະກຽມເງື່ອນໄຂໃນການອອກນະໂຍບາຍຍົກສູງບົດບາດຂອງເງິນກີບໃນລະບົບເສດຖະກິດເງິນຕາຕາມທິດຊີ້ນຳຂອງຂັ້ນເທິງ. ເພື່ອສືບຕໍ່ຈັດຕັ້ງປະຕິບັດໜ້າທີ່ການເມືອງຂອງ ທຫລ ໃນເດືອນພຶດສະພາ 2025 ທຫລ ຈະສຸມໃສ່ບາງໜ້າວຽກຈຸດສຸມຂອງຕົນຄື ສືບຕໍ່ດຳເນີນນະໂຍບາຍເງິນຕາແບບປະສົມປະສານ ໄປຄຽງຄູ່ກັບການປະເມີນການຈັດຕັ້ງປະຕິບັດບັນດາເຄື່ອງມືນະໂຍບາຍເງິນຕາ ເພື່ອກຳນົດທິດທາງການຈັດຕັ້ງປະຕິບັດນະໂຍບາຍເງິນຕາໃນແຕ່ລະໄລຍະ ໃຫ້ແທດເໝາະກັບສະພາບຕົວຈິງ. ສືບຕໍ່ອອກ ແລະ ຈຳໜ່າຍພັນທະບັດ ທຫລ ໄລຍະສັ້ນ ສະກຸນເງິນກີບ ດ້ວຍກົນໄກການປະມູນ. ສືບຕໍ່ຈັດຕັ້ງປະຕິບັດການລວມສູນບັນຊີເງິນຝາກຂອງລັດຖະບານຢູ່ ທຫລ ແລະ ກະກຽມການຈັດຕັ້ງປະຕິບັດການຈ່າຍດອກເບ້ຍໃຫ້ລັດຖະບານ ບ່ວງລວມສູນບັນຊີເງິນຝາກ TSA. ກະກຽມກອງປະຊຸມຄະນະກຳມະການນະໂຍບາຍເງິນຕາຂອງ ທຫລ ຄັ້ງທີ 2 ປີ 2025. ໃນນີ້ຈະທົບທວນຄືນການຈັດຕັ້ງນະໂຍບາຍເງິນຕາ ແລະ ທິດທາງການດຳເນີນໃນຕໍ່ໜ້າ ເຊັ່ນ ອັດຕາດອກເບ້ຍພື້ນຖານຂອງ ທຫລ, ການກຳນົດໂຄງປະກອບຂອງເງິນແຮຝາກບັງຄັບ. ສືບຕໍ່ປະຕິບັດນະໂຍບາຍອັດຕາແລກປ່ຽນຕາມກົນໄກຕະຫຼາດ ທີ່ມີການຄຸ້ມຄອງລັດ ດ້ວຍການກຳນົດອັດຕາອ້າງອີງໃສ່ໃຫ້ມີຄວາມຍືດຫຍຸ່ນ, ພ້ອມທັງຄົ້ນຄວ້າອັດຕາແລກປ່ຽນສຳລັບການບໍລິການອັດຕາແລກປ່ຽນຂອງ ທຫລ, ທທກ ແລະ ຕະຫຼາດແລກປ່ຽນເງິນຕາຕ່າງປະເທດ ແລະ ສືບຕໍ່ຕິດຕາມການຊື້ຂາຍເງິນຕາຕ່າງປະເທດ ຜ່ານລະບົບຕະຫຼາດແລກປ່ຽນເງິນຕາຕ່າງປະເທດ ຫຼືວ່າ ຕລຕ. ສຳລັບບຸກຄົນ ແລະ ສຳລັບນິຕິບຸກຄົນ ໃຫ້ກະກຽມການກວດກາກັບທີ່ ກ່ຽວກັບການເປີດຫັນບັນຊີສະເພາະກ່ຽວກັບການນຳເຂົ້າສົ່ງອອກ ແລະ ບັນຊີສະເພາະກ່ຽວກັບການລົງທຶນ, ພ້ອມທັງການເກັບຊື້ເງິນຕາຕ່າງປະເທດ ແລະ ອັດຕາແລກປ່ຽນຢູ່ ທທກ. ການຈັດຕັ້ງປະຕິບັດສອງນະໂຍບາຍສິນເຊື່ອ ຄົ້ນຄວ້າການສະເໜີຂອງຫົວໜ່ວຍທຸລະກິດຈຳນວນໜຶ່ງ ເພື່ອເຂົ້າຮັບນະໂຍບາຍສິນເຊື່ອເພື່ອກະຕຸ້ນເສດຖະກິດ ແລະ ນະໂຍບາຍສິນເຊື່ອກະຈາຍແຫຼ່ງທຶນສູ່ທ້ອງຖິ່ນໃຫ້ບັນລຸຕາມຄາດໝາຍແຜນການ. ທ່ານຫົວໜ້າຫ້ອງການ ທຫລ ພານຸສັກ ແກ່ນວົງພະຈັນ ຍັງຂໍຝາກເຖິງບັນດາທ່ານທີ່ນຳໃຊ້ສື່ສັງຄົມອອນລາຍວ່າ ການຕົວະຍົວະຫຼອກລວງເອົາເລກບັນຊີ ຫຼື QR ທີ່ເປັນບັນຊີແອບແຝງ ເພື່ອໃຫ້ໂອນເງິນຜິດ ແລະ ແອບອ້າງການເປັນການຈັດຕັ້ງຊ່ວຍເຫຼືອສັງຄົມໃດໜຶ່ງ ດ້ວຍການເອົາເລກບັນຊີ ຫຼືວ່າ QR ຕົນເອງ ຮັບເງິນດັ່ງກ່າວຈາກສັງຄົມ ເຮັດໃຫ້ສັງຄົມເສຍຫາຍທາງດ້ານຊັບສິນເງິນຄຳເປັນຈຳນວນຫຼວງຫຼາຍ. ນອກຈາກນີ້ຍັງມີກຸ່ມຄົນບໍ່ດີສ້າງຂ່າວປັ່ນປ່ວນ ແລະ ໄດ້ໂພສຮູບພາບດ້ວຍການຕັດຕໍ່ ດັດແປງຮູບພາບທະນະບັດປະເພດໃບ 100,000 ກີບ ມາເປັນທະນະບັດປະເພດໃບ 500,000 ກີບ ວ່າ ທຫລ ຈະພິມໃບເງິນດັ່ງກ່າວ, ເຊິ່ງຂ່າວດັ່ງກ່າວແມ່ນບໍ່ມີມູນຄວາມຈິງ. ຂໍ້ມູນໂດຍ ລັດສະໝີ ດວງຈັນ, ແຫຼ່ງຂ່າວຈາກປະຊາຊົນ.